ທ່ານຜູ້ຊົມ, ໃນຍາມໜາວຄືແບບນີ້, ການປູກພືດຜັກແມ່ນຈະໄດ້ຮັບຜົນດີ ແລະ ງອກງາມ. ໃນນັ້ນເມືອງໄຊທານີກໍແມ່ນເມືອງໜຶ່ງທີ່ມີການຜະລິດພືດຜັກຈຳນວນຫຼາຍ. ເນື່ອງຈາກເນື້ອທີ່ທຳການຜະລິດມີຫຼາຍ, ໂດຍສະເພາະເນື້ອທີ່ປູກພືດຜັກ ຊຶ່ງມີທົ່ວເມືອງມີຫຼາຍກວ່າ 3000 ເຮັກຕາ. ໃນນັ້ນ, ເຂດບ້ານລາດຄວາຍກໍແມ່ນໜຶ່ງໃນສາມເຂດໃຫຍ່ທີ່ສົ່ງຜົນຜະລິດພືດຜັກອອກສູ່ຕະຫຼາດຕ່າງໆໃນນະຄອນຫຼວງວຽງຈັນ. ປັດຈຸບັນ, ຊາວສວນສ່ວນຫຼາຍແມ່ນຫັນມາປູກພືດຜັກສະອາດເປັນສິນຄ້າ ເນື່ອງຈາກມີຄວາມປອດໄພຕໍ່ສຸຂະພາບຂອງຜູ້ປູກ ແລະ ຜູ້ບໍລິໂພກ. ໃນການປູກ, ທາງກະສິກຳເມືອງກໍໄດ້ລົງຕິດຕາມ, ຊຸກຍູ້, ໃຫ້ຄຳແນະນຳ ແລະ ນຳພາປະຕິບັດຕາມຫຼັກວິຊາການຢ່າງເປັນປະຈຳ ເພື່ອໃຫ້ບົດຮຽນແກ່ຊາວກະສິກອນ, ເຮັດໃຫ້ຜົນຜະລິດຂອງຊາວສວນໄດ້ຮັບໝາກຜົນດີ. ປັດຈຸບັນທົ່ວບ້ານລາດຄວາຍມີເນື້ອທີ່ທຳການຜະລິດ 22 ເຮັກຕາ, ມີຄອບຄົວປູກພືດຜັກ 315 ຄອບຄົວ, ສາມາດສົ່ງພືດຜັກອອກຈຳໜ່າຍໄດ້ມື້ໜຶ່ງສະເລ່ຍ 2000 ກວ່າກິໂລ ແລະ ໃນຕໍ່ໜ້າທາງກະສິກຳເມືອງ ແລະ ອຳນາດການປົກຄອງບ້ານ ຍັງໄດ້ມີແຜນເພື່ອຊຸກຍູ້ຊາວສວນຂອງບ້ານໃຫ້ຫັນມາປູກພືດຜັກສະອາດທັງໝົດ. ທາງເມືອງພວກເຮົານີ້ກໍໄດ້ຮຽກຮ້ອງໃຫ້ປະຊາຊົນເນາະ ໂດຍທີ່ວ່າຫັນມາເຮັດການຜະລິດແບບກະສິກຳສະອາດນີ້ແຫຼະເນາະ, ກໍໂດຍສະເພາະແມ່ນເວົ້າເລື່ອງການປ້ອງກັນເນາະ ພະຍາດ, ການປ້ອງກັນສັດຕູພືດເນາະ, ອັນນີ້ກໍຖືວ່າເຮົາຕ້ອງໄດ້ເລັງໃສ່ຝຸ່ນໝັກບໍ ຫຼືວ່ານ້ຳສະກັດຊີວະພາບເນາະ ໂດຍທີ່ວ່າສີດເນາະ. ຄັນນຳໃຊ້ສານເຄມີ ກໍຖືວ່ານຳໃຊ້ສານເຄມີທີ່ວ່າທາງລັດຖະບານໃຫ້ນຳໃຊ້ເນາະ ແລະ ກໍໃຊ້ໃຫ້ຖືກວິທີເນາະ. ອັນຢາກໃຫ້ປະຊາຊົນເຂົ້າໃຈວ່າ ເລື່ອງສານເຄມີນີ້ ບາງຄອບຄົວເຂົາເຈົ້າບໍ່ເຂົ້າໃຈວ່າ ສາມສີ່ຊະນິດເຂົາເຈົ້າກໍໃສ່ເນາະ ປະສົມກັນສີດ, ອັນນັ້ນມັນກໍບໍ່ຖືກຕ້ອງຕາມເຕັກນິກວິຊາການຂອງພວກເຮົາເນາະ. ຈັ່ງເຊັ່ນ ກໍແນະນຳໃຫ້ເຂົາເຈົ້າວ່າເບິ່ງຊະນິດພືດ ຫຼືວ່າກໍເບິ່ງຊະນິດອັນນາສັດຕູພືດເນາະ ແລ້ວກໍເບິ່ງອັນການຢາມັນເນາະ, ມັນຕ້ອງເຮົານຳໃຊ້ມັນຖືກເຕັກນິກ. ໃນປັດຈຸບັນ, ຊາວສວນບ້ານລາດຄວາຍໄດ້ປູກພືດຜັກຫຼາຍຊະນິດ ແລະ ບາງຄອບຄົວກໍປູກພືດຜັກປະສົມປະສານຕາມລະດູການ. ໃນນັ້ນ, ຄອບຄົວລຸງອຸ່ນ ຊຶ່ງເປັນຄອບຄົວຕົວແບບໃນການປູກພືດຜັກສະອາດຂອງບ້ານ ແມ່ນໄດ້ສຸມໃສ່ໃນການປູກຜັກກາດຊອມເພື່ອຈຳໜ່າຍ, ເຊິ່ງເປັນພືດທີ່ປູກງ່າຍ, ໃຫ້ຜົນຜະລິດສູງ, ປີໜຶ່ງເກັບຜົນຜະລິດໄດ້ເຖິງຫ້າຄັ້ງ, ສາມາດສ້າງລາຍຮັບໃຫ້ຄອບຄົວໄດ້ 5 ຫາ 7 ລ້ານກີບຕໍ່ເດືອນ. ເຊິ່ງລຸງອຸ່ນກໍໄດ້ບອກເຖິງວິທີ ແລະ ຂັ້ນຕອນການປູກ ແມ່ນໄດ້ລົງທຶນພຽງເລັກນ້ອຍ ແລະ ໃຊ້ແຮງງານພຽງສອງຄົນ ໃນເນື້ອທີ່ 2 ໄລ່. ເມື່ອຮອດຂັ້ນຕອນເກັບຜົນຜະລິດ ກໍມີແມ່ຄ້າມາຮັບຊື້ຢູ່ສວນໃນລາຄາຂຶ້ນລົງຕາມທ້ອງຕະຫຼາດ. ການລົງການຜະລິດ, ການປູກຝັງ, ເຮັດຜັກກາດຊອມ, ເລີ່ມເບື້ອງຕົ້ນເຮົາໄດ້ລົງຫວ່ານແກ່ນປະມານ 28 ວັນ, ເຮົາກໍໄດ້ບົງ. ຫຼັງຈາກນັ້ນແລ້ວກໍໄດ້ຈຳໜ່າຍອອກສົ່ງຕະຫຼາດ, ແມ່ຄ້າເຂົາມາຊື້ເອົາຢູ່ນຳສວນເລີຍ. ອີງຕາມລາຄາທ້ອງຕະຫຼາດ, ທ້ອງຕະຫຼາດຂຶ້ນສູງ ເຮົາກໍໄດ້ສູງ, ເພາະວ່າຊາວສວນເຮົາມັນກໍລົງການຜະລິດ ມັນຕ້ອງໃຊ້ຊີວະພາບນີ້ລະຈຸດໜັກ, ເຄມີເຮົາບໍ່ໄດ້ໃຊ້, ໃຊ້ຕັ້ງແຕ່ຢາບຳລຸງປະເພດຮໍໂມນບໍໄປຊັ້ນລະ. ແລ້ວເຮົາກໍບໍ່ໄດ້ປຸຍ ເພາະວ່າເຮົາຂາດບໍ່ໄດ້, ພວກນີ້ຕ້ອງໄດ້ໃສ່ແດ່ສ່ວນນ້ອຍ, ເຮົາບໍ່ໄດ້ໃສ່ຫຼາຍ, ຄັນບໍ່ໃສ່ແທ້ໆມັນກໍບໍ່ຂຶ້ນ. ເຮົາຕ້ອງໄດ້ໃສ່ເບື້ອງຕົ້ນ ເຮົາໄດ້ໃສ່ແຕ່ 9 ໂລ 10 ໂລໜຶ່ງລະ ອ່ອຍໄປ ແລ້ວເຮົາກໍໃສ່ຕັ້ງແຕ່ຢາບຳລຸງ ສີດບຳລຸງໄວ້. ສ່ວນທ້າວເຊກໍແມ່ນອີກໜຶ່ງຄອບຄົວຕົວແບບໃນການປູກພືດຜັກສະອາດຂອງບ້ານລາດຄວາຍ, ໂດຍປູກຜັກສະຫຼັດເປັນຫຼັກ, ຊຶ່ງໄດ້ບົດຮຽນ ແລະ ປະສົບການໃນການປູກພືດຜັກສືບທອດມາຈາກຮຸ່ນພໍ່ແມ່, ທັງໄດ້ກ້າແນວພັນປູກເອງໃນເນື້ອທີ່ຂອງຕົນເອງ 2 ໄລ່, ໂດຍໃຊ້ແຮງງານຄອບຄົວເປັນຫຼັກ. ເບື້ອງຕົ້ນໃນການປູກຜັກສະຫຼັດ, ຂັ້ນຕອນສຳຄັນເພິ່ນບອກວ່າແມ່ນຂັ້ນຕອນກະກຽມດິນ, ຈາກນັ້ນກໍ ກ້າເບ້ຍປະມານ 20 ກວ່າວັນ ກໍນຳມາປູກ ໂດຍໃຊ້ເວລາຢູ່ 30 ວັນກໍສາມາດເກັບຜົນຜະລິດອອກຈຳໜ່າຍໄດ້. ເຊິ່ງການປູກແມ່ນງ່າຍດາຍ, ແຕ່ຕ້ອງໝັ່ນບົວລະບັດຮັກສາ. ການປູກສະຫຼັດແມ່ນລົງທຶນໜ້ອຍ, ແຕ່ມີຜົນກຳໄລດີ. ເດືອນໜຶ່ງສາມາດສ້າງລາຍຮັບໄດ້ 4 ຫາ 5 ລ້ານກີບ, ໂດຍລາຄາແມ່ນຈະຕົກຢູ່ໝື່ນໜຶ່ງ 70 ພັນກີບ. ພ້ອມດຽວກັນນີ້, ເພິ່ນກໍໄດ້ຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງຊ່ວຍລົງມາຊຸກຍູ້ໃຫ້ຄຳແນະນຳທາງດ້ານວິຊາການ ແລະ ທຶນຮອນໃນການຫັນມາປູກພືດຜັກສະອາດ. ອັນຂັ້ນຕອນປູກສະຫຼັດນີ້ແມ່ນເຮົາບໍ່ຍາກ, ຄຳວ່າຍາກກໍບໍ່ຍາກ, ງ່າຍກໍບໍ່ງ່າຍ, ແຕ່ວ່າໄດ້ພຽນດີສະຫຼັດ. ເຮົາວ່າເຮົາຊິບໍ່ໄດ້ໃຊ້ຢູກໃຊ້ຢາປະເພດສານພິດຫຍັງ. ສະຫຼັດນີ້ເຮົາໃຊ້ແບບຂອງເປັນຝຸ່ນຄອກ ລະພວກຢາບຳລຸງ, ວ່າຢາບຳລຸງກໍມີແຕ່ພວກບໍ່ແມ່ນເຄມີວ່າຊັ້ນຊະ, ງ່າຍໆ ເຮົາເອົາແຟັບມາຫຍັງຫົດ ແຊ່ໃສ່ນ້ຳຫົດ ມັນງາມ ສະຫຼັດນະ, ມັນບໍ່ເທື່ອໄດ້ເອົາປຸ໋ຍເອົາຢາຫຍັງຫຼາຍດອກ. ທ່ານຜູ້ຊົມ, ຖ້າຈະເວົ້າແລ້ວ, ການປູກພືດຜັກກໍແມ່ນອາຊີບທີ່ສາມາດສ້າງລາຍຮັບໄດ້ດີສົມຄວນ, ທັງເຮັດໃຫ້ຊີວິດຄອບຄົວດີຂຶ້ນເປັນກ້າວໆ ແລະ ການປູກພືດຜັກສະອາດ, ປອດສານພິດ ຍັງສົ່ງຜົນດີຕໍ່ສຸຂະພາບຂອງຜູ້ປູກ ແລະ ຜູ້ບໍລິໂພກ. ໂອກາດນີ້, ຊາວສວນຫຼາຍຄອບຄົວຍັງຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງເຫັນຄວາມສຳຄັນ ແລະ ໃຫ້ການເອົາໃຈໃສ່ຊຸກຍູ້ສົ່ງເສີມ ເພື່ອເຮັດໃຫ້ຊາວສວນໄດ້ຫັນມາປູກພືດຜັກທີ່ສະອາດໃຫ້ນັບມື້ນັບຫຼາຍຂຶ້ນ.